ສະບາຍດີ ສະຫວັດດີຄັບ ມາພົບກັບບ່າວທອງອີກຄືເກົ່າ. ຫຼັງຈາກເລີກງານມາ ກະບໍ່ມີຫຍັງຊິເຮັດດອກທຸກຄົນ ນອກຈາກນີ້ແຫຼະ ຊອກຫາແຕ່ແນວກິນ ບໍ່ໄດ້ໄປຫາເລາະຫາທ່ຽວຄືເຂົາດອກ. ເລີກງານມາ ຫາແຕ່ແນວກິນນີ້ແຫຼະ ຊຸມພວກຂ້ອຍນີ້. ຫຼັງຈາກທີ່ລົງຄລິບໄປກິນເຂົ້າຄົນດຽວເນາະ ມື້ນີ້ເລີຍມີນ້ອງກັບອ້າຍໄປກິນນຳເປັນໝູ່. ມື້ນີ້ນ້ອງຄິດຢາກເຂົ້າປຸ້ນເນາະ ພີ່ໆຄົນໄທເອີ້ນວ່າຂະໜົມຈີນນັ້ນເອງເນາະ. ຕັ້ງແຕ່ບ່ອນຫ້ອງບ່າວທອງຢູ່ ໄປຫາບ່ອນເຂົາຂາຍເຂົ້າປຸ້ນ ກໍປະມານ 5-6 ກິໂລເດີທຸກຄົນ. ແລ້ວພວກເຮົາກໍພາກັນຂຶ້ນລົດ ລົດນີ້ຈັກລົດອີ່ຫຍັງເດີທຸກຄົນ ຂ້ອຍບໍ່ຈັກ ແຕ່ຂ້ອຍເອີ້ນວ່າລົດກະປ໋ອງເດີນີ້. ຄ່າລົດກໍບໍ່ແພງເດີທຸກຄົນ ຄົນລະ 10 ບາດ. ລົດກໍເປັນຕາຢາກຊື້ເອົາໄປແກ່ເຂົ້າຢູ່ບ້ານເດ້ເນາະ ຄືຊິຄັກ. ຕອນນີ້ເຮົາກໍມາຮອດເປັນທີ່ລຽບຮ້ອຍແລ້ວ. ຮ້ານນີ້ເຂົາຂາຍໝູກະທະນຳເດີທຸກຄົນ. ເຂົ້າໄປຂ້າງໃນມັນຊິມີຫຼາຍຢ່າງເດີທຸກຄົນ. ບັນຍາກາດກໍຄືໂຄດດີເລີຍ. ຜູ້ໃດມີແຟນ ເອົາແຟນມານັ່ງກິນນີ້ກໍ ໂອ້ ໂຄດໂຣແມນຕິກເລີຍທຸກຄົນ. ຂະໜົມຈີນກໍຊິມີນ້ຳຢາຫຼາຍຢ່າງເດີທຸກຄົນ. ນອກຈາກນັ້ນຍັງມີເບຍພ້ອມ. ອ້າຍຂ້ອຍເລີຍສັ່ງມາຂວດໜຶ່ງ ກິນເພື່ອເປັນພິທີ. ແນວນີ້ແຫຼະ ມານຳຄົນເຖົ້າຄົນແກ່ ເຮັດທຸກຢ່າງຕ້ອງເປັນພິທີວ່າຊັ້ນ. ຝາກອ້າຍກັບນ້ອງຂ້ອຍສອງຄົນນີ້ເດີ ທັງສອງຄົນຍັງໂສດ ແລະກໍຝາກບ່າວທອງນຳ. ລາຄາກໍບໍ່ແພງເດີທຸກຄົນ ຈານ 40 ກວ່າບາດ. ຖ້າເປັນບຸນຢູ່ ສປປ ລາວນະພີ່ໆ ເຂົ້າປຸ້ນນີ້ຄືເມນູແລກເລີຍທີ່ເຂົາເຮັດ. ໄປເຮືອນໃດກໍຊິໄດ້ກິນເຮືອນນັ້ນເລີຍ ເພາະວ່າມັນເຮັດງ່າຍຫັ້ນນະພີ່ໆ. ແລ້ວເອື້ອຍລາວກໍມາເສີບໃຫ້. ໜ້າຕາມັນກໍເປັນຕາແຊບຢູ່ໃດ໋ທຸກຄົນ. ຂ້ອຍກັບອ້າຍກິນໄປຄົນລະຈານ ສ່ວນນ້ອງຊາຍຂ້ອຍເສື້ອດຳ ມັນກິນໄປສອງຈານ. ສົມມັນວ່າຢາກອີ່ຫຼີເນາະ.